ດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ສະຫວັດດີຍາມເຊົ້ານະພີ່ນ້ອງເນາະ. ກູດຫຍັງເກາະຕອນເຊົ້າ? Good morning ບໍ່? ແມ່ນບໍ່? ມື້ນີ້ເຮົາກະ ຕອນເຊົ້າເຮົາກໍຕາມເຄີຍເນາະພີ່ນ້ອງເນາະ. ຕາມເດີມຕາມເຄີຍແຫຼະ ເຮົາກະໜຶ້ງເຂົ້າໜຶ້ງນ້ຳຄືເກົ່າແຫຼະ ເຮັດຢູ່ຄົວກິນຄືເກົ່າພີ່ນ້ອງເອີຍ. ວຽກເຮົາໃນມື້ນີ້ກໍ ເພາະວ່າມື້ນີ້ເຮົາກໍໄດ້ແນວກິນມາແຕ່ນັ້ນແຫຼະເນາະ ເພາະວ່າມື້ນີ້ ເພາະວ່າຝົນຕົກສອງສາມມື້ ເຮົາກໍໄດ້ມີໂອກາດໄປຢາມຕອນເນາະພີ່ນ້ອງເນາະ ກໍໄດ້ປາພໍໄດ້ກິນຕອນເຊົ້າພີ່ນ້ອງເອີຍ. ກຳລັງຂົ້ວນີ້ພີ່ນ້ອງ ມີແຕ່ເກັດປາ ເຫັນບໍ່? ກໍພໍໄດ້ກິນຄາບເຊົ້າພີ່ນ້ອງ. ຕອນເພນກໍນະ ຝົນຕົກກໍບໍ່ຢູ່ບໍ່ເຊົາເນາະພີ່ນ້ອງເນາະ ໄປຫາຢູ່ຄົວກິນແນວໃດຊະ ແນວຄົນໝານ ຄົນດຸຄົນໝານ ແນວນັ້ນແຫຼະພີ່ນ້ອງເອີຍ. ເດ້ ໄປກັບອັນນ້ອງຊາຍເພິ່ນ ເບິ່ງກັນໄດ້ຫຼາຍເດ້ພີ່ນ້ອງ. ນີ້ກໍພໍໄດ້ກິນຄາບເຊົ້າ ອັນນີ້ແຫຼະເອີຍ. ເຮັດແນວໃດ ແນວຄົນໝານຢູ່ໃສກໍໝານ. ຊື່ໃສປາ. ໂອ້ ໄປຢາມໂຕງ ເຮັດໂຕງພີ່ນ້ອງ ໃນຫ້ວຍ ຕັ້ງນ້ຳເລີຍ. ອັນນີ້ກໍໜຶ້ງເຂົ້າພີ່ນ້ອງ ແບບວ່າທັນສະໄໝພີ່ນ້ອງ ບໍ່ໄດ້ດັງຟອກດັງໄຟຊັ້ນ ໜຶ້ງແບບໃຊ້ໄຟຟ້າພີ່ນ້ອງ. ມັນທັນສະໄໝເດ້ ມັນສຸກໄວເດ້ ພີ່ນ້ອງ ມັນສຸກແລ້ວເດ້. ເອົາຕັ້ງນ້ຳໃຫ້ນ້ອງ. ໂອເຄ ໂອເຄ. ຖືວ່າເຮົາລ້າງສຳເລັດແລ້ວເນາະພີ່ນ້ອງເນາະ ມີແຕ່ວ່າເຮົາກໍຊິຕົ້ມເນາະ ເຮັດຮຽບຮ້ອຍ ລ້າງຖ້ວຍລ້າງຈານເຮັດຮຽບຮ້ອຍພີ່ນ້ອງ. ນີ້ຖືວ່າປາທີ່ເຮົາໄດ້ມາເນາະ ອັນນີ້ກໍໝໍ້ທີ່ເຮົາຊິແກງເນາະພີ່ນ້ອງເນາະ ແກງເອົາ ແກງສົດນ້ຳຮ້ອນໆ ພີ່ນ້ອງເອີຍ. ນີ້ໄດ໋ ໃສ່ສົ້ມເດ້ ສົ້ມ ອັນນີ້ກໍຫົວກະທຽມ ອັນນ່າ ຫົວສີໄຄພີ່ນ້ອງ. ລ້າງອີກສອງສາມນ້ຳແລ້ວເດ້ ລ້າງປາເນາະພີ່ນ້ອງ. ລ້າງແລ້ວກໍລ້າງອີກ ລ້າງແລ້ວສະອາດແລ້ວກໍຍັງບໍ່ສະອາດ ແລ້ວກໍສະອາດອີກເນາະພີ່ນ້ອງເນາະ. ນີ້ເຮັດແນວໃດ ແນວຄົນມັກສະອາດ ເຮັດແນວໃດຊະ. ຂອງແບບນີ້ຕ້ອງລ້າງເລີຍ ເປື້ອນ ມັນເປື້ອນແຮງພີ່ນ້ອງ ເພາະວ່າເຮົາບໍ່ຮູ້ວ່າມັນກິນຫຍັງກິນຫຍັງເນາະ ໃນນ້ຳ ໃນໜອງເນາະ. ໃສ່ນ້ຳພີ່. ນ້ຳຫຍັງ? ດື່ມເອົາ ນ້ຳດື່ມເນາະພີ່ນ້ອງເນາະ. ຊິໄປເອົານ້ຳດື່ມກ່ອນພີ່ນ້ອງ ບໍ່. ເອົ້າ ມືແຫ້ງ ຂ້ອຍກໍ ຈັກໄຜແຫ້ງ ຢາກສຽບກໍຢ້ານພີ່ນ້ອງເອີຍ ປັກໄຟຈັກເປັນແນວໃດນີ້. ຈັກໄຜແຫ້ງ ທາງນີ້ກໍປຽກຄືກັນ. ໂອ້ຍ ຈັບຢາງນັ້ນແຫຼະ. ເບິ່ງ ຄືວ່າປຽກມັນຊຶມ. ຮຽບຮ້ອຍເນາະພີ່ນ້ອງເນາະ. ເອົາ ປິ່ນມາທາງພີ້ຕິ ຫົວມັນ ຍໍດູ ຍໍປິ່ນ ມັນບໍ່ຊັອດດອກນາ. ມາ ຈັບນີ້ໃຫ້. ອາດຈະບໍ່ຊັອດເນາະ. ໄດ້ແລ້ວ. ຮຽບຮ້ອຍພີ່ນ້ອງ. 8 ໂມງພີ່ນ້ອງ ທັນໄດ້ກິນເຂົ້າ 8 ໂມງທັນໄດ້ກິນເຂົ້າເຊົ້າພີ່ນ້ອງ ເພາະວ່າຄືວ່າ ເດັດໂພດ. ເດ້ ຜູ້ບ່າວເມືອງນອງມາແລ້ວເດ້ ເພາະວ່າເພິ່ນເອົາຂອງກິນມາ ໄດ້ຫຍັງເດ້ມາເດ້ ເບິ່ງ ຄົນເມືອງນອງເດ້. ປາດໂທ້ ໜໍ່ໄມ້ ໂອ້ ຄັກໆໆ ເຫັນບໍ່? ຕົ້ມໜໍ່ໄມ້. ເພິ່ນເອົາໜໍ່ໄມ້ມາ. ໃຜໄລຟ໌ສົດ. ຈະເບິ່ງອາຫານເຊົ້າ. ຄົນມານເນາະ ຄົນມານນັ້ນເດ້. ຄົນດຸ ດຸໝັ່ນຂະຫຍັນຂຽນ ເວົ້າໄປ ອັນນີ້ກໍໄດ້ ໂອ້ຍ ມາ ບັດນີ້ເຮົາກໍຊິແກະໜໍ່ໄມ້ເນາະພີ່ນ້ອງ ແກະກໍແກະຢູ່ນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາກໍບໍ່ມີຂາຕັ້ງກ້ອງເນາະພີ່ນ້ອງ ຈັກຊິເຮັດແນວໃດ. ເອົາ ຖືວ່ານ້ຳກຳລັງຊິພົດແລ້ວເນາະພີ່ນ້ອງເນາະ ເຮົາກໍ ນ້ຳພົດແລ້ວ ພົດແລ້ວ ສ່ຳນີ້ເຮົາກໍຊິເອົາປາລົງແລ້ວເນາະ ເພາະວ່າໃບອັນນີ້ມັນກໍຍຸບ ມັນຕາຍໄປແລ້ວເນາະ ເຮົາກໍຊິເອົາປາລົງ ບັດນີ້ເອົາໂລດ ມັນພົດແລ້ວ ເອົາກັນບໍ່ ເອົາອັນນັ້ນເດ້ ເອົາປາລົງເນາະພີ່ນ້ອງເນາະ ນີ້ ນ້ຳພົດແລ້ວເດ້. ນ້ຳບັກຫຼາຍໆ ນີ້ ເອົາ ຊິໃສ່ຕົ້ມເລີຍ ຊິໃສ່ຕັກອອກມາໃສ່ນ້ອຍເດີ ຕັກອອກແລ້ວ ບໍ່ ບໍ່ເປັນຫຍັງດອກ ບໍ່ ມັນຊິແຫ້ງຢູ່ດອກ ຈັ່ງນັ້ນ ນັ້ນມັນຫຼາຍຢ່າງເດີ ຍັງຊິຕັກມາໃສ່ຕົ້ມຢູ່ ຈັ່ງນັ້ນມັນຍັງແຫ້ງ. ເດ້ ອາຫານເຊົ້າພີ່ນ້ອງເອີຍ ເຮັດເອົາເນາະ ອັນໃດຊິໄດ້ກິນກໍເຮັດເອົາ ເຮັດເອງແຊບເອງພີ່ນ້ອງ. ຖືວ່າຄລິບເຮົາມາຮອດນີ້ສ່ຳນີ້ກ່ອນເນາະ ເພາະວ່າເອົາລໍຖ້າເບິ່ງ ອັນນ່າ ຕອນເຮັດແລ້ວຈັກໜ້ອຍເນາະພີ່ນ້ອງເນາະ ຈັກໜ້ອຍຍັງຊິປົ່ນຢູ່ເນາະພີ່ນ້ອງ. ແຕ່ວ່າເຮົາຍັງຊິປົ່ນຢູ່ ເຮົາຊິຕຳປົ່ນເຮັດຄືລາບນີ້ເນາະພີ່ນ້ອງເນາະ. ລໍຖ້າເບິ່ງຕອນຕໍ່ໄປເນາະພີ່ນ້ອງເນາະ. ເອົາ ບັດນີ້ເຮົາກໍຊິພັກລາບເນາະພີ່ນ້ອງເນາະ. ອ່ະ ມືກ້ອງເຮົາ ພັກລາບປາ ປົ່ນ ມີປາກະປູພີ່ນ້ອງ ປາກອກ ປາຄໍ ຫຼາຍ ຫຼາຍແນວ ປົນກັນໝົດເລີຍ ເພາະວ່າໃບໄມ້ກໍໃສ່ເລີຍເນາະພີ່ນ້ອງເນາະ. ກໍໃສ່ເລີຍ ຕອນນີ້ດຸຕຳເລີຍລະ ຕອນນີ້ຍັງຕຳ. ໃສ່ໂລດ ເອີ ບາດດຽວໂລດ ໃນເຮົາຍັງຊິຕຳຢູ່. ຕີນບໍ່ເອົານະ ຕີນມັນ ເອີ ມັນແຂງມາເລີຍ. ຢູທູບ ຢູທູບໃໝ່ ເກົ່າແລ້ວ ຫຼາຍປີແລ້ວເນາະ ຫາກບໍ່ມີຄົນເບິ່ງຊື່ໆ. ຫຼາຍປີແລ້ວ. ພີ່ນ້ອງເຮົາ ອໍ ບັນຍາກາດບັດນີ້ ລາບນ້ຳ ບໍ່ແມ່ນລາບປາ. ໂອ້ຍ ຢາກໄດ້ເດ້ ເສື້ອກັນຝົນເດ້ເນາະ. ນະ ລາບນ້ຳເນາະ ບໍ່ແມ່ນລາບປາເດ້. ຢາກໄດ້ເສື້ອກັນຝົນເດ້ເນາະ ຄັກນະ. ສ້າງຕື້ ພິມບໍ່ໄດ້ບໍ່? ເອີ ໄປນະ ໄປນະ. ໂອ້ ຝົນຕົກບັດນີ້ນ້ຳຖ້ວມເລີຍເນາະ. ຖ້ວມບ້ານຜູ້ສາວເກົ່າ ຈັກຊິເຮັດຈັ່ງໃດ. ຖ້ວມບ້ານຜູ້ສາວເກົ່າ ໄອ້ກ້ອຍບໍ່ໄດ້ເວົ້າວ່າ ໂອ້ ສົ່ງໄອ້ກ້ອຍອີກ ໃຫ້ເຈົ້າໄປຊ່ວຍໂລດ. ກິນເຂົ້າ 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 ໄປຊ່ວຍບ້ານຜູ້ສາວເກົ່ານ້ຳຖ້ວມ. ເອີ ໄປບໍ່ຊ່ວຍໄດ້ຜູ້ສາວ ຊ່ວຍບ້ານ ຜູ້ສາວຜູ້ແກ່ ຊ່ວຍຜູ້ເຖົ້າຜູ້ແກ່ ຊ່ວຍມັນດອກ ຜູ້ສາວມັນຍັງມີແຮງຢູ່. ນັ້ນນະເນາະ ຍັງມີແຮງເດົາ. ຜູ້ຢ້ານນັ້ນຄານໄປຫາມັນຢູ່ເນາະ. ບໍ່ ບໍ່ເອົານະ. ເອີ ເຮັດໄປເລີຍ. ເປັນກະເພາະກິນບໍ່ວ່າ. ບໍ່ກິນ ບໍ່ກິນ ເປັນກະເພາະ. ເອົາ ກິນພີ່ນ້ອງເຮົາ. ອັນນີ້ກໍຊ່ອງກະຕື Channel ເດີ ເດີ ພີ່ເນາະ. ເອີ ມາກິນເຂົ້າກິນນ້ຳເດີພີ່ນ້ອງເດີ ກິນນຳກັນເດີ. ສະບາຍດີເດີ ທຸກຄົນເດີ ພໍ່ແມ່ພີ່ນ້ອງ. ສາມັກຄີໜ້ອຍ ກິນເຂົ້າ ກິນປາຮ່ວມຖ້ວຍ ຄືອັນນີ້ແຫຼະ. ກິນເຂົ້າບໍ່ກິນນ້ຳບໍ່ໄດ້ເດ້. ກິນກ້ວຍບໍ່ໄດ້ຮ່ວມດີ ຫັກເພິ່ນວ່າ. ມາ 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 ລາບນ້ຳ ບໍ່ແມ່ນລາບປາ. ຂໍຄຳຄົມ ຂໍຄຳຄົມໜ້ອຍໜຶ່ງ. ຂໍຄຳຄົມ ຂໍຄຳຄົມ ຂໍຄົມຄຳໜ່ອຍ. ຈັດໄປ. ຄວາມຮັກທີ່ສົດໃສ ບໍ່ໄດ້ເກີດຈາກໃຜທັງນັ້ນ. ລາບສົດ ລາບສົດ ຕອນນັ້ນບໍ່? ສົດ ລາບສົດເດ້ ຄຳ